ລາວທີ່ຈົບຈາກໄທ ແລ້ວເມືອບ້ານເຕະຂີ້ຝຸ່ນ ຄົນລາວຄິດວ່າເຊີຍໆ ເພາະບໍ່ມີວຸດອີ່ຫຍັງ ບໍ່ຄືຈົບຈາກຫວຽດຈາກຈີນ ເພາະເຂົານັບຖືວ່າແບບໂກອິນເຕີ. ສະບາຍດີ, ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ທຸກຄົນຄ່ະ. ວັນນີ້ອອນກໍຂໍມານຳສະເໜີເລື່ອງລາວເນາະ. ເອີຍ ທຸກຄົນຄ່ະ ບໍ່ຈົບບໍ່ສິ້ນເນາະ ກະຍັງມີພວກທີ່ຍັງມີຄວາມຄິດຈັ່ງຊັ້ນເນາະ. ບໍ່ຮູ້ວ່າຄົນທີ່ຮຽນນະ ມີຄວາມຄິດຈັ່ງໃດ ຫຼືວ່າເປັນແບບໃດເນາະ. ເພິ່ນບອກວ່າເນາະ ໝູ່ຂ້ອຍທີ່ເພິ່ນໄປຮຽນເນາະ ທີ່ເພິ່ນໄປຮຽນຢູ່ໄທນະ ບໍ່ມີອະນາຄົດ ກັບມາບ້ານກະເຕະຂີ້ຝຸ່ນຄືເກົ່າ. ໄປຮຽນຢູ່ໄທ ຈົບຈາກໄທ ແລ້ວສ່ວນຫຼາຍຄົນທີ່ຈົບຈາກປະເທດໄທນະ ສ່ວນຫຼາຍຄົນລາວເຂົາຈະຮູ້ສຶກເຊີຍໆ ບໍ່ເໝືອນຈົບຈາກຫວຽດນາມ ຫຼື ຈີນເນາະ ເພາະວ່າທຸກຄົນບອກວ່າໃຫ້ການຕ້ອນຮັບເນາະ ແລ້ວກໍແບບວ່າໂກອິນເຕີ ອະໄລປະມານນີ້ເນາະທຸກຄົນ. ໂຫ ອອນລະຢາກຮູ້ວ່າໝູ່ເພິ່ນນັ້ນນະ ເປັນຄົນແບບໃດເນາະ ເຖິງວ່າຈົບຢູ່ໄທແລ້ວໄປເຕະຂີ້ຝຸ່ນຊື່ໆ. ອອນຢາກຮູ້ ຫຼືວ່າເພິ່ນມີທຸລະກິດເຮັດຂອງເພິ່ນແຄ່ເມືອບ້ານຊື່ໆ ຫຼືບໍ່ເນາະ. ດຽວມື້ນີ້ເນາະ ອອນຈະມາເວົ້າເຖິງເລື່ອງລາວນີ້ນະທຸກຄົນຄ່ະ. ທຸກຄົນຄ່ະເນາະ ທຸກຄົນອາດຈະເຫັນແລ້ວເນາະ ຄລິບຫຼາຍໆຊ່ອງທີ່ເພິ່ນເອົາລົງເນາະ ແລະ ອອນກະຂໍມານຳສະເໜີຄືກັນນະທຸກຄົນນະ. ຄືເນາະ ກະຈະມີຄົນລາວຄົນໜຶ່ງ ດຽວອອນຈະຂຶ້ນໃຫ້ເບິ່ງຕົງນີ້ເດີຈ້າເນາະ. ຄົນລາວ ຫຼື ໜຸ່ມລາວກໍໄດ້ເນາະ ໝູ່ຂ້ອຍເພິ່ນວ່າ ຈົບມາແຕ່ໄທ ສຸດທ້າຍເຕະຂີ້ຝຸ່ນເລາະບ້ານ. ສຳລັບຄົນລາວ ຖ້າຈົບມາແຕ່ໄທ ສ່ວນຫຼາຍເຂົາຄິດເຊີຍໆ. ຖ້າຈົບຈີນບໍ ຫວຽດບໍ ເປັນແບບໂກອິນເຕີ ສຳລັບບ້ານຂ້ອຍ. ບໍ່ຮູ້ວ່າບ້ານເພິ່ນຢູ່ໃສເນາະ ຫຼືວ່າບ້ານເພິ່ນອາດຈະຄົນຈີນຄົນຫວຽດຢູ່ຫຼາຍມັ້ງເນາະທຸກຄົນ ຫຼືວ່າຈັ່ງໃດກໍບໍ່ຮູ້ນະ. ແຕ່ອັນນີ້ອອນກະຈະມາເວົ້າເຖິງວ່າ ຈົບຈາກໄທເນີ້ຍ ໄດ້ເງິນເດືອນສ່ຳໃດ ແລ້ວຈົບຈາກຫວຽດຈາກຈີນເນີ້ຍ ໄດ້ເງິນເດືອນສ່ຳໃດ. ອອນຈະເວົ້າຄ່າວໆແລ້ວກັນເນາະ ເທົ່າທີ່ອອນຮູ້ມານະ. ຖ້າຈົບຈາກໄທເນາະ ມະຫາວິທະຍາໄລຢູ່ໄທເນາະ ເງິນເດືອນເລີ່ມຕົ້ນເນາະ ຊິປະມານ 10,000 ຫຼື 15,000 ເນາະ. ຖ້າມີປະສົບການເວົ້າຫຼາຍພາສາ ຫຼືວ່າມີຄວາມຮູ້ຮອບດ້ານ ຄືຢູ່ໄທອະ ເພິ່ນຈະສອນທຸກຢ່າງອະ. ສ່ຳຂະໜາດວ່າອອນແບບເຄີຍລ້ຽງນ້ອງໄດ໋ທຸກຄົນ ເຄີຍລ້ຽງນ້ອງ ອ.1 ອ.2 ອ.3 ເນາະ ແລ້ວກໍ ປ.1 ປ.2 ປ.3 ຂຶ້ນໄປ ໂອ້ໂຫ ເພິ່ນຮຽນເໝືອນແບບລະດັບ ມ. ບ້ານເຮົາເລີຍອະ. ເພິ່ນໃຫ້ຄວາມຮູ້ມາກມາຍເລີຍ ໃຫ້ຄວາມຮູ້ທຸກຢ່າງອະ ຄືປະມານນີ້ເນາະ. ເພິ່ນມີຄວາມຮູ້ຫຼາຍ ເຖິງເພິ່ນຈະຈົບແນວນັ້ນ ແຕ່ເພິ່ນມີຄວາມຮູ້ຫຼາຍ ບໍ່ວ່າຈະເລືອກທາງອາຊີບໃດ ຫຼືວ່າເລືອກຈະເຮັດແບບໃດ ບໍ່ວ່າຈະເປັນການໄຟຟ້າ ການກະເສດເນາະ ຫຼືວ່າມັກການບໍລິການບໍ່ເນາະ ເພິ່ນກໍຈະແບບ ເວົ້າງ່າຍກໍຄືເພິ່ນສອນທຸກຢ່າງຫັ້ນນະ ໃນຮົ້ວໂຮງຮຽນຫັ້ນນະ. ອັນນີ້ຄືເທົ່າທີ່ອອນຮູ້ມາໄດ໋ ເພາະວ່າອອນກະມີຫຼານເນາະ ມີຫຼານເປັນຄົນໄທທີ່ເພິ່ນຮຽນກັນ ເພິ່ນກະໄດ້ບອກອອນເນາະ ອອນກະໄດ້ຮຽນຮູ້ມານະ. ອອນວ່າກະດີເນາະ ແບບນີ້ເນາະ ກະດີແບບນີ້ເນາະ ເພິ່ນຮຽນແບບຮຽນທຸກສິ່ງທຸກຢ່າງຫັ້ນນະ. ແລ້ວເງິນເດືອນກະນ້ອຍໆເລີຍກະຫຼັກໝື່ນ ຫຼື 15,000 ຂຶ້ນໄປ ຄັນມີຄວາມຮູ້ 20,000 25,000 ຂຶ້ນໄປ ປະມານນັ້ນເລີຍເນາະ. ຖ້າວ່າຈົບມີວຸດດີ ຫຼື ອັນນັ້ນດີເນາະ ຖ້າວ່າຈົບແລ້ວມາ ອັນນີ້ຢູ່ໄທເນາະ ມາເຮັດງານຢູ່ໄທນະ ເພາະວ່າໄທເພິ່ນກໍຕ້ອນຮັບ ເວົ້າງ່າຍຄືເສດຖະກິດເພິ່ນດີຫັ້ນນະເນາະ ບໍ່ວ່າຈະເປັນພະນັກງານຕ້ອນຮັບບໍ ຫຼືວ່າມັກການກະເສດ ຫຼືວ່າມັກທາງສາຍໄຟຟ້າ ຫຼື ໜຸ່ມວິສະວະ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ກໍສາມາດເລືອກໄດ້ເບິດຫັ້ນນະ. ເງິນເດືອນກະຫຼັກໝື່ນກວ່າບາດນັ້ນແຫຼະເນາະທຸກຄົນ. ແຕ່ຖ້າຈົບຈາກຫວຽດຈາກຈີນບໍ ເງິນເດືອນ 2,500,000 ເນາະ ກະປະມານ 3000 ຂຶ້ນໄປເນາະ. ແຕ່ສຳລັບອອນຄິດວ່າ ຖ້າສົມມຸດວ່າເພິ່ນວ່າສ່ວນຫຼາຍຢູ່ບ້ານເພິ່ນນະ ຈົບຈາກຫວຽດຈາກຈີນຈະໂກອິນເຕີເນາະ ແມ່ນຢູ່ ໂກອິນເຕີ. ແຕ່ສຳລັບບາງຄົນທີ່ເຂົາຮຽນສູງໆ ເຂົາອາດຈະໂກອິນເຕີ, ແຕ່ບາງຄົນທີ່ບໍ່ມີເງິນຮຽນໃຫ້ພໍ່ແມ່ຂາຍໄຮ່ຂາຍນານີ້ ກະຄິດໜັກຢູ່ໃດເນາະ ໜັກຢູ່ໃດເນາະ ແບບຂາຍໄຮ່ຂາຍນາ ຂາຍງົວ ຂາຍແບບທຸກສິ່ງມູນມັ່ງອີ່ຫຍັງທີ່ມີ ເພື່ອຈະສົ່ງລູກໄປຮຽນຢູ່ຫວຽດຢູ່ຈີນເນາະ. ແຕ່ຖ້າຮຽນຢູ່ໄທບໍ ກສນ ຫຼືວ່າເຂົ້າມະຫາໄລ ຄືວັນຢຸດ ວັນວ່າງໆ ກະໄປຫາຮັບຈອບໄດ້ເນາະ ເພາະວ່າຢູ່ໄທມີງານມາກມາຍໃຫ້ເຮັດເນາະ ມີຄ່າແຮງໃຫ້ພ້ອມ ບາງຄັ້ງມີຕິບມີເຕີມໃຫ້ພ້ອມ ແບບບໍ່ມີປະສົບການເນາະ ແຕ່ວ່າເຮັດໄດ້ ເພາະວ່າໄທເພິ່ນພ້ອມທີ່ຈະສອນທຸກຄົນຫັ້ນນະ ແລະເພິ່ນກະຮັບທຸກຄົນທີ່ໃຝ່ຮຽນຮູ້ເນາະ ບໍ່ຈຳເປັນຕ້ອງມີຄວາມຮູ້. ແຕ່ຖ້າວ່າໄປເຮັດງານຢູ່ປະເທດເພິ່ນບໍ ໄປຮຽນຢູ່ປະເທດເພິ່ນແລ້ວໄປເຮັດງານໄດ້ບໍ ອອນຄິດວ່າໜ້ອຍນັກທີ່ຈະໄດ້ເນາະ ສ່ວນມາກເວົ້າພາສາກັນບໍ່ຮູ້ເລື່ອງ ແລ້ວກະການໃຊ້ຊີວິດ ຫຼືການຫຍັງກະບໍ່ຄ່ອຍຄືກັນ ບໍ່ຄ່ອຍຄືກັນເນາະ. ແລ້ວເຂົາຊິຮັບເຈົ້າບໍ່ ເຈົ້າເປັນ ເວົ້າງ່າຍຄືບໍ່ແມ່ນຄົນໃນປະເທດເຂົາເນາະ ບໍ່ແມ່ນຄົນໃນປະເທດເຂົາ ເຂົາຊິຮັບເຈົ້າບໍ່ ແຄ່ນັ້ນແຫຼະ. ຢາກຮູ້ວ່າເຂົາຮັບແບບທັງຮຽນໄດ້ ແລະກະທັງເຮັດງານໄດ້ບໍ່ເນາະ. ແຕ່ທາງໄທນະ ທັງຮຽນໄດ້ ແລະກະເຮັດງານໄດ້ເດ້ ມີການຮັບຈອບຮັບຫຍັງພ້ອມເນາະ ມີການແບບຮັບງານເທົ່ານັ້ນເທົ່ານີ້ຊົ່ວໂມງ ວ່າບໍ່ວ່າຈະເປັນສົ່ງຂອງບໍ ລ້າງຖ້ວຍບໍ ຫຼືວ່າເປັນຮ້ານອາຫານເນາະ ຈັກຊົ່ວໂມງ ຊົ່ວໂມງ ເຂົາມີເບິດ ຂໍໃຫ້ແຄ່ຂະຫຍັນເທົ່ານັ້ນ. ແລ້ວຖ້າຈົບມາເງິນເດືອນກະຫຼັກໝື່ນຂຶ້ນໄປ. ຖ້າຢູ່ບ້ານບໍ ຮູ້ບໍ່ຫຼັກຫຍັງ ຫຼັກ 2.5 ລ້ານ 3 ລ້ານ ຫຼາຍສຸດກະອາດຈະປະມານ 5 ລ້ານນີ້ແຫຼະເນາະ. ອັນນີ້ຄືຫຼາຍສຸດ ຄິດເອົາແຄ່ນັ້ນແຫຼະເນາະ. ຄັນວ່າຫຼັກໝື່ນນີ້ ໂອ້ 5 6 7 ລ້ານພຸ້ນເດ້ ແພງໄດ໋ເດ້ ເດືອນໜຶ່ງນະເນາະ. ແລ້ວອອນຢາກຮູ້ວ່າ ສຳລັບບ້ານເຂົາອະ ມັນເຕະຂີ້ຝຸ່ນ ແຕ່ສຳລັບຫຼາຍໆຄົນນະ ມັນເປັນເໝືອນໄດ້ຈົບໃໝ່ ແລ້ວກະໄດ້ຮຽນຮູ້ ຄືອອນເຫັນຫຼາຍໆຄົນທີ່ເຂົາຈົບຈາກໄທນະ ເຂົາຈົບຈາກໄທແລ້ວເຂົາເອົາຄວາມຮູ້ສິ່ງເຫຼົ່ານັ້ນເນາະ ໄປພັດທະນາຢູ່ບ້ານເມືອງເຂົາ. ອອນເຫັນຫຼາຍຄົນມາກມາຍເນາະ ບໍ່ວ່າຈະເປັນຢູທູບເບີຫຼາຍໆທ່ານເນາະ ຄັນໃຫ້ເອີ່ຍຊື່ກໍຄືຊິເອີ່ຍຊື່ບໍ່ເບິດນະ ເພາະແບບສາວໆນີ້ແຫຼະເນາະ ທີ່ເພິ່ນເຮັດ ໜຸ່ມໆກໍມີເນາະ ອອນກໍເຫັນໜຸ່ມໆກໍມີ ທີ່ເພິ່ນເຮັດຄລິບເນາະ ກ່ຽວກັບມາຮຽນຢູ່ໄທເນາະ ແລ້ວໃກ້ໆຈະຈົບເນາະ ເພິ່ນກໍເອົາໄປພັດທະນາໝູ່ບ້ານອີ່ຫຍັງເພິ່ນ ແບບຄວາມຄິດແບບເປັນຄົນລະແບບເລີຍອະ ເວົ້າງ່າຍຄືເປັນຄວາມຄິດເປັນຄົນລະແບບເລີຍ. ແລ້ວອອນຢາກຮູ້ວ່າໝູ່ເພິ່ນ ຫຼືວ່າເພິ່ນເນາະ ທີ່ວ່າໄປເຕະຂີ້ຝຸ່ນນະ ຫຼືວ່າເພິ່ນເອງບໍທີ່ວ່າໄປເຕະຂີ້ຝຸ່ນ? ຖ້າເຈົ້າຂີ້ຄ້ານ ເຖິງເຈົ້າຈະຈົບ ເຖິງເຈົ້າຈະອີ່ຫຍັງເນາະ ເຈົ້າຂີ້ຄ້ານ ເຈົ້າກໍບໍ່ສາມາດເຮັດໄດ້. ເຮັດງານຢູ່ໃສກໍຕ້ອງມີຄວາມອົດທົນ ມີຄວາມຂະຫຍັນ ຊື່ສັດ ສຸດຈະລິດ ເຮັດງານທີ່ມັນສຸດຈະລິດເນາະ ແລ້ວກໍເຮັດງານຂະຫຍັນໝັ່ນພຽນເນາະ. ຢູ່ໃສກໍໄດ້ ຢູ່ໃສໃຜໆກໍຮັກ ນາຍຈ້າງຜູ້ໃດກໍຮັກ. ຖ້າເຈົ້າຂີ້ຄ້ານມາແລ້ວອະ ບໍ່ມີທາງເຂົາຊິເອົາ. ແລ້ວຖ້າເປັນຄົນຫວຽດຄົນຈີນອີກ ໂອ້ໂຫ ຕົງຕໍ່ເວລາເປະໆໆ ເຂົ້າງານຕົງຕໍ່ເວລາເນາະ ຕົງມາກໆ ບໍ່ຕົງ. ຢູ່ລາວບໍ ຄັນບໍ່ຕົງເຂົາກໍດ່າຫົວເຈົ້າ ເຂົາກໍປ່ອຍເຈົ້າ ສ່ຳນັ້ນແຫຼະເນາະ ຊິມີຫຍັງ. ແຕ່ຢູ່ໄທບໍ ຖືກດ່າຖືກປ່ອຍບໍ? ສຳລັບອອນບໍ່ເຄີຍຖືກເນາະ ມີແຕ່ເພິ່ນຄ່ອຍໆເວົ້າດ້ວຍເຫດແລະຜົນ. ຖ້າເຮົາຜິດຫຍັງເພິ່ນ ຖ້າເຮົາມີຄວາມຜິດຫຍັງເພິ່ນກໍເອີ້ນໄປເວົ້ານຳວ່າ ຊ່ວງນີ້ເນາະ ຮູ້ສຶກວ່າ ເພິ່ນກໍຊິບອກວ່າ ຊ່ວງນີ້ຮູ້ສຶກວ່າບໍ່ຄ່ອຍມີສະຕິເນາະ ເຮັດຫຍັງ ເພິ່ນວ່າ ຕໍ່ໄປກໍໃຫ້ລະມັດລະວັງ ແລະກໍມີສະຕິເນາະ ເວລາແບບເຮົາລືມເຮົາຫຍັງຫັ້ນນະ. ເພິ່ນຈະບໍ່ຄ່ອຍດ່າ ສ່ວນມາກເພິ່ນຈະບອກຈະສອນ. ແລ້ວນະ ອອນບອກເລີຍ ອອນກໍມີອ້າຍທີ່ຈົບສູງຈາກລາວຄືກັນເນາະ ເພິ່ນຈົບສູງເດ້ ແຕ່ຮູ້ບໍ່ ສຸດທ້າຍເພິ່ນຫຍັງ ອອກມາຂາຍເຄື່ອງອອນລາຍເນາະ. ເພິ່ນໄປບໍ່ລອດ ເພິ່ນກະໄປເຮັດງານຢູ່ເກົາຫຼີໄດ້ 6 ເດືອນ ແລ້ວເພິ່ນກະມາ ແລ້ວເພິ່ນກະຢາກມາໄທເນາະ ແຕ່ຍັງບໍ່ມີງານຕອນນີ້ ເພາະເພິ່ນຮູ້ວ່າມາໄທແລ້ວໄດ້ຄ່າແຮງດີຫັ້ນນະ ໄດ້ຄ່າແຮງດີ. ເພິ່ນກະຈົບສູງ ແຕ່ວ່າເພິ່ນເຮັດງານຢູ່ລາວບໍ່ໄຫວ ເພິ່ນວ່າເງິນເດືອນມັນຖືກໂພດ ເພິ່ນບໍ່ໄຫວ. ແຕ່ສຳລັບຫຼາຍຄົນອາດຈະຄິດວ່ານີ້ ແຕ່ອັນນີ້ຄືບໍ່ໄດ້ດ້ອຍຄ່າເງິນໃນປະເທດຕົວເອງ ຫຼືວ່າປະເທດຕົວເອງເດ້ ແຕ່ອັນນີ້ໃນມຸມມອງເນາະທຸກຄົນ ມຸມມອງວ່າແລ້ວແຕ່ຄົນທີ່ຈະເລືອກຫັ້ນນະ ວ່າຈະເລືອກເຮັດງານຢູ່ ລາວເຮົາ ຫຼືວ່າມາເຮັດງານຢູ່ຕ່າງປະເທດເນາະ. ຄົນເຮັດງານຢູ່ຕ່າງປະເທດເຂົາກໍບໍ່ແມ່ນຊິວ່າດ້ອຍ ຄືແລ້ວແຕ່ຄົນທີ່ຈະສະດວກຫັ້ນນະ ວ່າຈະເຮັດງານຢູ່ໃສ. ມັນກໍບອກເລີຍວ່າຄົນມາເຮັດງານຢູ່ທາງຝັ່ງໄທ ຫຼືວ່າເປັນນັກຮຽນນັກສຶກສາ ແລະ ເຂົາກໍຫາເງິນນຳ ມັນນຳໄປນຳ ເຂົາເຮັດບ້ານຫຼັງໃຫຍ່ຫຼັງໂຕບັກງາມໆ ມັນຫຼາຍໆຄົນສຳເລັດໄປແລ້ວ. ແຕ່ຢູ່ຫວຽດຢູ່ຈີນນະ ບໍ່ຮູ້ເນາະວ່າເພິ່ນຈົບມາແລ້ວເພິ່ນໄດ້ໄປເຮັດວຽກຢູ່ຫວຽດນາມບໍ່ ຢູ່ຈີນບໍ່ຫັ້ນນະ ຫຼືວ່າມາເຮັດຢູ່ໃນປະເທດຕົວເອງ. ອອນລະຢາກຮູ້ຈິງໆເນາະ ຫຼືວ່າມາສຸດທ້າຍກໍຕ້ອງມາເຮັດງານຢູ່ໃນປະເທດຕົວເອງ ບໍ່ໄດ້ໄປປະເທດເຂົາ. ຫັ້ນລະທຸກຄົນເນາະ ທີ່ຢາກຮູ້ຫັ້ນແຫຼະເນາະ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ເນາະ ຈາກຄລິບນີ້ ຈາກເລື່ອງລາວນີ້ທີ່ໜຸ່ມລາວບອກວ່າເນາະ ຮຽນຈົບຢູ່ໄທຮູ້ສຶກເສີຍໆ ບໍ່ຄືຮຽນຈົບຢູ່ຫວຽດຢູ່ຈີນເນາະ ເພາະວ່າມັນເໝືອນໂກອິນເຕີວ່າຊັ້ນເນາະ. ສຳລັບອອນ ໂກອິນເຕີ ໂກອິນເຕີກໍສຸດເທົ່າເນາະ ແລ້ວແຕ່ສຸດແຕ່ເຈົ້າເນາະ ເງິນເດືອນ 3-4 ລ້ານ 4-5 ລ້ານ. ແຕ່ຄົນທີ່ບໍ່ໂກອິນເຕີນີ້ ຫຼັກໝື່ນສອງໝື່ນ ກະຄືວ່າແຫຼະເນາະ ຄົນເຮົາມັນບໍ່ຄືກັນນະທຸກຄົນ ທີ່ເວົ້າຈົນນ້ຳລາຍປຽກນ້ຳລາຍແຫຼວຈັ່ງໃດ ເຂົາກໍຍັງບໍ່ສົນໃຈ. ໂອເຄເນາະ ຈາກຄລິບນີ້ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນຈ້າ. ສຳລັບຄລິບນີ້ ອອນກໍຕ້ອງຂໍລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ.